ເກີດເຫດລະທຶກຄັ້ງໃຫຍ່ ໄຟໄໝ້ລົດເກັງລາມໄປໃສ່ຫົວຈ່າຍນ້ຳມັນໃນປ້ຳນ້ຳມັນຊື່ດັງໃນປະເທດໄທ. ພະນັກງານພະຍາຍາມທີ່ຈະມອດແຕ່ເອົາບໍ່ຢູ່, ສ່ຽງທີ່ຈະເກີດການລະເບີດຄັ້ງໃຫຍ່. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຫດການທີ່ວ່າເກີດຂຶ້ນຢູ່ເພື່ອນບ້ານຂອງເຮົາ ກໍຄືຢູ່ປະເທດໄທເນາະ, ກໍຄືເກີດເຫດລະທຶກຄັ້ງໃຫຍ່ ໄຟໄໝ້ລົດເກັງ ແລະກໍລາມໄປໃສ່ຫົວຈ່າຍນ້ຳມັນຢູ່ໃນປ້ຳນ້ຳມັນຊື່ດັງ. ເຫດເກີດທີ່ເຂດພະລາມ 2 ຂອງປະເທດໄທ. ເບື້ອງຕົ້ນພະນັກງານພະຍາຍາມທີ່ຈະເລັ່ງທີ່ຈະມອດໄຟ ແຕ່ວ່າເອົາບໍ່ຢູ່ ກ່ອນທີ່ເຈົ້າໜ້າທີ່ຈະລະດົມສີດນ້ຳ ແລະ ສານເຄມີເຂົ້າຄວບຄຸມສະຖານະການ ເພື່ອປ້ອງກັນການລະເບີດຄັ້ງໃຫຍ່, ເນື່ອງຈາກວ່າມັນເປັນປ້ຳນ້ຳມັນ ແລະກໍມີຖັງນ້ຳມັນຂະໜາດໃຫຍ່ທີ່ວ່າຢູ່ໃຕ້ດິນເນາະ. ເຊິ່ງວ່າໃນຂອງຂ່າວເຮົາໄດ້ມາຈາກແຟນເພຈຂ່າວສົດຂອງປະເທດໄທ. ເມື່ອເວລາ 7 ໂມງ 14 ນາທີ ຂອງວັນທີ 6 ພຶດສະພາ 2026 ສາຍດ່ວນ 199 ໄດ້ຮັບແຈ້ງເຫດເພີງໄໝ້ລົດຍົນພາຍໃນປ້ຳນ້ຳມັນແຫ່ງໜຶ່ງ ລະຫວ່າງຊອຍພະລາມ 2 ຊອຍ 94 ຫາ 96 ຖະໜົນພະລາມ 2 ແຂວງສະແໝດຳ ເຂດບາງຂຸນທຽນ ກຸງເທບມະຫານະຄອນ. ເຈົ້າໜ້າທີ່ສະຖານີດັບເພີງ ແລະກະກູ້ໄພບາງບອນ ຈຶ່ງໄດ້ຮີບຮ້ອນໄປກວດສອບເຫດ. ຢູ່ບ່ອນເກີດເຫດພົບເຫັນໄຟໄໝ້ລົດຍົນຢ່າງຮຸນແຮງ ແລະກະລຸກລາມໄປຫາຫົວຈ່າຍນ້ຳມັນ. ພະນັກງານຂອງປ້ຳດັ່ງກ່າວຈຶ່ງພະຍາຍາມຊ່ວຍກັນມອດໄຟ ແຕ່ວ່າບໍ່ສາມາດມອດໄດ້ ເນື່ອງຈາກວ່າໄຟໄໝ້ຢ່າງຮຸນແຮງແລ້ວ. ເຈົ້າໜ້າທີ່ຊ່ວຍດັບເພີງຈຶ່ງໄດ້ໃສ່ໂຟມສານເຄມີ ແລະກະສີດນ້ຳປະມານ 20 ນາທີ ຈຶ່ງສາມາດຄວບຄຸມສະຖານະການໄວ້ໄດ້. ເບື້ອງຕົ້ນບໍ່ມີຜູ້ບາດເຈັບ ຫຼືວ່າເສຍຊີວິດຈາກເຫດການດັ່ງກ່າວ. ຂະນະນີ້ເຈົ້າໜ້າທີ່ພວມຢູ່ລະຫວ່າງການສອບສວນຫາສາເຫດຂອງການເກີດເພີງໄໝ້ໃນຄັ້ງນີ້. ດຽວເຮົາຈະໃຫ້ທ່ານຜູ້ຊົມໄປເບິ່ງຄລິບນຳກັນ. ແລະທີ່ຜ່ານໄປກໍຄືຄລິບເຫດການໄຟໄໝ້ທີ່ເກີດຂຶ້ນຢ່າງວ່ອງໄວໃນປ້ຳນ້ຳມັນແຫ່ງໜຶ່ງ ທີ່ວ່າເປັນປ້ຳນ້ຳມັນຊື່ດັງຂອງປະເທດໄທ ເຂດພະລາມ 2 ເນາະ, ເຊິ່ງວ່າກາຍເປັນຂ່າວທີ່ມາແຮງທີ່ສຸດໃນໂຊຊຽວຂອງໄທ, ລວມທັງສຳນັກຂ່າວຕ່າງໆ ທັງທີວີກໍນຳສະເໜີຂ່າວນີ້ເຊັ່ນດຽວກັນ. ຖ້າວ່າດັບເພີງເຮັດວຽກຊ້າກວ່ານີ້ເນາະ, ໂອກາດທີ່ຈະເກີດໂສກນາດຕະກຳຄັ້ງໃຫຍ່ ຄືການລະເບີດແບບຕູມໃຫຍ່ກໍອາດຈະເກີດຂຶ້ນໄດ້ເນາະ, ຖ້າວ່າຊ້າກວ່ານີ້ອີກໜ້ອຍໜຶ່ງ. ເນື່ອງຈາກວ່າໄຟມັນລາມໄປໃສ່ຫົວຈ່າຍນ້ຳມັນແລ້ວ ແລະກໍອາດຈະລາມໄປເຖິງຖັງເກັບນ້ຳມັນຂະໜາດໃຫຍ່ທີ່ວ່າມັນຢູ່ໃຕ້ດິນ. ຖ້າຖັງນ້ຳມັນໃຕ້ດິນລະເບີດ, ຄວາມເສຍຫາຍມັນຈະເພີ່ມເປັນວົງກວ້າງຫຼາຍຂຶ້ນຢ່າງແນ່ນອນ, ເຊິ່ງວ່າເປັນເຫດການລະທຶກທີ່ວ່າເກີດຂຶ້ນ. ໂຊກດີທີ່ສາມາດຄວບຄຸມເລື່ອງຂອງເພີງໄວ້ໄດ້ທັນ ແລະກະຢຸດການລະເບີດເນາະ. ຖ້າວ່າລະເບີດຂຶ້ນແທ້ນີ້ກໍບໍ່ຢາກຄິດເລີຍວ່າມັນຊິເປັນແນວໃດ, ເພາະວ່າມັນຢູ່ກາງເມືອງແດ່ເນາະ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືຢາໄອສ໌ 199 ກິໂລກຣາມ ມູນຄ່າປະມານ 27,860,000 ບາດ ຖືກລຳລຽງຈາກ ສປປ ລາວ ເຂົ້າໄປຍັງຝັ່ງປະເທດໄທ ແຕ່ວ່າໄປບໍ່ລອດ. ຕຳຫຼວດຂອງໄທລວບໄດ້ບໍລິເວນແຄມຝັ່ງແມ່ນ້ຳຂອງ, ສ່ວນຄົນຮ້າຍຫຼົບໜີໄປໄດ້ເນາະ. ອັນນີ້ກໍຖືວ່າເປັນອີກຂ່າວໜຶ່ງທີ່ມາແຮງ, ເຊິ່ງວ່າໃນຂອງຂ່າວໄດ້ມາຈາກແຟນເພຈໜອງຄາຍກະຈາຍຂ່າວ. ວັນທີ 5 ພຶດສະພາ 2026 ເຈົ້າໜ້າທີ່ຂອງໄທໄດ້ຮ່ວມກັນຖະແຫຼງຂ່າວການຍຶດຢາເສບຕິດໃຫ້ໂທດປະເພດໜຶ່ງ ກໍຄືຢາໄອສ໌ ຈຳນວນ 199 ກິໂລກຣາມ, ສືບເນື່ອງມາຈາກເມື່ອວັນທີ 5 ພຶດສະພາ 2026 ເວລາປະມານ 2 ໂມງ 40 ນາທີ ກອງຮ້ອຍສະກັດກັ້ນ ແລະກະປາບປາມຢາເສບຕິດທີ 2 ກອງບັນຊາການຄວບຄຸມທີ 2 ຮ່ວມກັບຊຸດປະຕິບັດການຂາວທີ 3 ແລະກະກອງກຳລັງສຸລະສັກມົນຕີ ແລະໜ່ວຍງານຄວາມໝັ້ນຄົງ ໄດ້ກວດຍຶດຢາເສບຕິດໃຫ້ໂທດປະເພດໜຶ່ງ ກໍຄືຢາໄອສ໌ ນ້ຳໜັກ 199 ກິໂລກຣາມ ຢູ່ບໍລິເວນແຄມຂອງ ກໍຄືເຂດບ້ານຫີນໂງມເໜືອ ໝູ່ທີ 2 ຕຳບົນຫີນໂງມ ອຳເພີເມືອງ ຈັງຫວັດໜອງຄາຍ. ພາຍຫຼັງຈາກກອງຮ້ອຍສະກັດກັ້ນທີ 2 ໄດ້ຮັບແຈ້ງຈາກຊຸດປະຕິບັດການຂາວທີ 3 ກອງກຳລັງສຸລະສັກມົນຕີ ວ່າຈະມີການລັກລອບນຳເຂົ້າຢາເສບຕິດເຂົ້າມາໃນພື້ນທີ່ຮັບຜິດຊອບຂອງຕົນ ຕຳບົນຫີນໂງມ ອຳເພີເມືອງໜອງຄາຍ ໃນວັນທີ 5 ພຶດສະພາ ປີ 2026. ຈາກນັ້ນຈຶ່ງໄດ້ວາງແຜນປະສານງານກັບໜ່ວຍງານຄວາມໝັ້ນຄົງໃນພື້ນທີ່ ແລະ ຈັດກຳລັງສຸມເຝົ້າກວດກາຢ່າງເຂັ້ມງວດ ຈົນກະທັ່ງຮອດເວລາປະມານ 2 ໂມງ ກໍຄືຂອງວັນທີ 5 ພຶດສະພາ 2026 ໄດ້ຮັບແຈ້ງຈາກໜ່ວຍເຝົ້າກວດກາຊາຍແດນ 21 ວ່າພົບເຮືອຕ້ອງສົງໄສໜຶ່ງລຳມາຈາກຝັ່ງ ສປປ ລາວ ມຸ່ງໜ້າເຂົ້າໄປຍັງພື້ນທີ່ບ້ານຫີນໂງມ ແລະກະຕຳບົນຫີນໂງມ ອຳເພີເມືອງໜອງຄາຍ. ທາງໜ່ວຍຈຶ່ງໄດ້ແຈ້ງເຂົ້າກວດສອບພື້ນທີ່ ແລະກະພົບວັດຖຸຕ້ອງສົງໄສຈຳນວນຫົກກະສອບ ວາງຢູ່ແຄມຝັ່ງແມ່ນ້ຳຂອງ. ຈາກການກວດສອບເບື້ອງຕົ້ນພົບວ່າເປັນຢາໄອສ໌ ຊຶ່ງໄດ້ປະສານໜ່ວຍງານຄວາມໝັ້ນຄົງໃນພື້ນທີ່ເຂົ້າມາກວດສອບ ແລະກະນຳຂອງກາງມາທີ່ກອງບັນຊາການຄວບຄຸມທີ 2 ເພື່ອດຳເນີນ ນີນການກວດນັບຢ່າງລະອຽດ, ລວມຢາໄອສ໌ທີ່ວ່າກວດຍຶດໄດ້ໃນຄັ້ງນີ້ ຈຶ່ງໄດ້ນຳສົ່ງສະຖານີຕຳຫຼວດພູທອນບ້ານເດື່ອ ເພື່ອດຳເນີນຄະດີຕາມກົດໝາຍຕໍ່ໄປເນາະ. ອັນນີ້ກໍຄືເລື່ອງຂອງຢາເສບຕິດທີ່ວ່າລັກລອບນຳເຂົ້າຈາກຝັ່ງ ສປປ ລາວ ໄປຍັງຝັ່ງໄທ, ແຕ່ວ່າສຸດທ້າຍໄປບໍ່ລອດ ກໍຄືເຈົ້າໜ້າທີ່ສາມາດຈັບໄດ້ຢູ່ແຄມຝັ່ງແມ່ນ້ຳຂອງ, ແຕ່ວ່າໜ້າເສຍດາຍກໍຄືໄດ້ສະເພາະແຕ່ຂອງກາງ, ສ່ວນວ່າຄົນຮ້າຍທີ່ວ່າເປັນຄົນນຳເຂົ້າຢາເສບຕິດບໍ່ສາມາດຈັບກຸມໄວ້ໄດ້ເນາະ. ລອດນີ້ກໍຄືວ່າມະຫາສານ, ຖ້າວ່າລອດໄປໄດ້ກໍຄືລວຍ, ໃຊ້ຊີວິດສຸກສະບາຍໄປອີກຫຼາຍປີ. ໜ້າເສຍດາຍເນາະ, ຊຸດປະຕິບັດການໃນຄັ້ງນີ້ກໍຄືໄດ້ພຽງຂອງກາງ, ສ່ວນຄົນສົ່ງຂອງບໍ່ໄດ້ເນາະ. ອັນນີ້ກໍຄືຫຼຸດລອຍໄປເນາະ, ຄືມູນຄ່ານີ້ກໍສູງ 20 ປາຍລ້ານບາດເນາະ, ຖືວ່າມະຫາສານ. ຄັນວ່າລອດນີ້ກໍລວຍແທ້ເນາະ, ຫຼາຍປີຢູ່ທີ່ວ່າໃຊ້ຊີວິດສະບາຍ. ມາຕໍ່ອີກຂ່າວໜຶ່ງ ກໍຄືເຈົ້າໜ້າທີ່ ປກສ ຂອງແຂວງຫຼວງພະບາງ ມີການກັກຕົວໄວລຸ້ນທີ່ວ່າມີການປ່ວນເມືອງ, ມີການດັດແປງສະພາບເຕັກນິກຂອງລົດຈັກ ແລະ ກໍມາສຶກສາອົບຮົມເພື່ອປ່ຽນແປງພຶດຕິກຳ. ເນື້ອໃນຂອງຂ່າວເຮົາໄດ້ມາຈາກແຟນເພຈໜັງສືພິມລາວພັດທະນາ. ໂທລະພາບແຂວງຫຼວງພະບາງລາຍງານໃນວັນທີ 5 ພຶດສະພາ 2026 ເຈົ້າໜ້າທີ່ກອງວິຊາສະເພາະຕຳຫຼວດຈະລາຈອນ ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງພະບາງ ໄດ້ຈັດພິທີສຶກສາອົບຮົມບັນດາກຸ່ມແກ້ງຂັບຂີ່ທີ່ລະເມີດກົດລະບຽບຈະລາຈອນ ແລະ ມີການດັດແປງສະພາບເຕັກນິກຂອງລົດຈັກ ໂດຍເປັນປະທານຂອງທ່ານ ພັນໂທ ໄວຍະສັກ ຄຳພິຈິດ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງພະບາງ, ມີຄະນະພະແນກການ, ນັກຂັບຂີ່ທີ່ລະເມີດກົດລະບຽບ ແລະ ກັບຜູ້ປົກຄອງເຂົ້າຮ່ວມ. ພັນໂທ ອານົງ ມິງຄຳ ຮອງຫົວໜ້າພະແນກຕຳຫຼວດຜູ້ທີ່ວ່າຊີ້ນຳວຽກງານຈະລາຈອນ ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງພະບາງ ໄດ້ລາຍງານວ່າ ເຈົ້າໜ້າທີ່ກອງວິຊາສະເພາະຕຳຫຼວດຈະລາຈອນໄດ້ອອກເຄື່ອນໄຫວ ແລະ ກະສະກັດກັ້ນກຸ່ມແກ້ງທີ່ວ່າຜິດລະບຽບ ໂດຍຕັ້ງຈຸດກວດກາ ແລະ ກະຕິດຕາມເປົ້າໝາຍ ແບ່ງເປັນສອງໄລຍະ ຄື ໄລຍະທີ 1 ກໍຄືກ່ອນບຸນປີໃໝ່ລາວ ໃຊ້ເວລາສີ່ຄັ້ງ 4 ວັນ ສາມາດສະກັດຈັບລົດໄດ້ 15 ຄັນ. ໄລຍະທີ 2 ກໍຄືໄລຍະບຸນປີໃໝ່ລາວ ສາມາດກັກລົດໄດ້ອີກຫ້າຄັນ, ລວມທັງໝົດແມ່ນ 20 ຄັນ. ໃນນັ້ນກໍມີລົດທີ່ລະເມີດດັດແປງທໍ່ສຽງດັງ, ລົດລະເມີດດັດແປງໃສ່ຢາງນ້ອຍທັງໜ້າທັງຫຼັງ ແລະ ກໍລົດລະເມີດດັດແປງເລື່ອງຂອງການປາດເບາະ, ລົດລະເມີດບໍ່ໃສ່ແວ່ນສອງຫຼັງ ຫຼືວ່າສອງຂ້າງ ແລະ ກະລົດບໍ່ມີເອກະສານນຳດ້ວຍ. ຜ່ານການສຶກສາອົບຮົມໃນຄັ້ງນີ້, ພວກກ່ຽວໄດ້ຍອມຮັບສາລະພາບຕໍ່ຄວາມຜິດຂອງຕົນ ແລະ ກະຈະຍອມປ່ຽນແປງ, ຈະບໍ່ໃຫ້ມີການກະທຳຜິດໃດໆຕໍ່ກັບລະບຽບກົດໝາຍ, ໂດຍສະເພາະການຂັບຂີ່ລົດໃຫ້ຖືກຕ້ອງທຸກຮູບການເນາະ. ອັນນີ້ກໍຄືໃນຂອງຂ່າວທີ່ວ່າເກີດຂຶ້ນ ຄືໄວລຸ້ນຊາຍອາຍຸ 10 ປາຍປີ ເປັນຊ່ວງທີ່ກຳລັງຫ້າວເນາະ ກັບລົດຈັກທີ່ກຳລັງມັກເນາະ, ກຳລັງຢາກຮູ້ ຢາກເຫັນ ຢາກລອງເນາະ, ເຊິ່ງວ່າມັກແຕ່ງ ມັກຊິງ ແລະ ກະຫຼາຍຄັ້ງກໍສ້າງຄວາມບໍ່ສະຫງົບໃຫ້ກັບບ້ານເມືອງ, ໂດຍສະເພາະເລື່ອງຂອງການເບິ້ນລົດສຽງດັງເນືອງນັນ ກວນບ້ານກວນເມືອງເນາະ. ການທີ່ວ່າເຈົ້າໜ້າທີ່ຈັບມາສຶກສາອົບຮົມ ກະເປັນຢ່າງທີ່ສົມຄວນ ແລະ ກະຖືກຕ້ອງທີ່ສຸດເນາະ, ເຊິ່ງວ່າສ່ວນໜຶ່ງມັນກະສາມາດທີ່ຈະຊ່ວຍປ້ອງກັນເລື່ອງຂອງຄວາມອັນຕະລາຍທີ່ເກີດຈາກອຸບັດຕິເຫດນຳດ້ວຍ. ຖ້າວ່າຄຶກຄະນອງຈົນເກີນໄປ, ມີການເບິ້ນລົດ, ມີການແຂ່ງກັນ, ອາດຈະເຮັດໃຫ້ເກີດອຸບັດຕິເຫດທາງທ້ອງຖະໜົນ, ບໍ່ໄດ້ອັນຕະລາຍສະເພາະແຕ່ໂຕເຂົາເຈົ້າ, ມັນອັນຕະລາຍໄປເຖິງຄົນທີ່ວ່າໃຊ້ລົດຮ່ວມທາງນຳດ້ວຍເນາະ. ອັນນີ້ຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.